ເມືອງໂພນທອງຈັດພິທີເປີດອົບຮົມມະຫາຊົນຜູ້ກ້າວໜ້າທີ່ຈະຂະຫຍາຍເຂົ້າເປັນສະມາຊິກພັກ. ວັນທີ 10 ສິງຫາ 2026 ນີ້ ທີ່ສະໂມສອນຂອງເມືອງ, ຫ້ອງການໂຄສະນາອົບຮົມເມືອງໄດ້ຈັດພິທີເປີດຝຶກອົບຮົມມະຫາຊົນກ້າວໜ້າ ຜູ້ທີ່ຈະຂະຫຍາຍເຂົ້າເປັນສະມາຊິກພັກ ໂດຍໃຫ້ກຽດເປັນປະທານຂອງສະຫາຍ ຈຳປາແດງ ສີຫາວົງ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນເມືອງ, ມີທ່ານ ບຸນມີ ພິມມະເສນ ກຳມະການພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງພ້ອມຄະນະ, ມີພະນັກງານວິຊາການທີ່ກ່ຽວຂ້ອງ ແລະ ມະຫາຊົນກ້າວໜ້າຈາກກົມກອງຫ້ອງການອ້ອມຂ້າງ ຈຳນວນ 12 ສະຫາຍ, ຍິງຫົກສະຫາຍເຂົ້າຮ່ວມ. ໃນພິທີ ສະຫາຍ ບຸນມີ ພິມມະເສນ ຫົວໜ້າຄະນະໂຄສະນາອົບຮົມເມືອງ ໄດ້ຜ່ານມະຕິຕົກລົງສະບັບເລກທີ 94/ຄຈພມ ລົງວັນທີ 4 ສິງຫາ 2026 ວ່າດ້ວຍການຮັບເອົາມະຫາຊົນຜູ້ກ້າວໜ້າເຂົ້າຮຽນສະໜັບສະໜູນຈຳນວນ 12 ສະຫາຍ, ຍິງຫົກສະຫາຍ. ສຳລັບເອກະສານທີ່ນຳມາເຜີຍແຜ່ໃນຄັ້ງນີ້ປະກອບມີ ປະຫວັດຄວາມເປັນມາຂອງພັກ, ການສ້າງຕັ້ງພັກ, ການກຳເນີດ ແລະ ການຂະຫຍາຍຕົວຂອງພັກ, ຄວາມໝາຍຄວາມສຳຄັນຂອງພັກ, ສິດ ແລະ ໜ້າທີ່ຂອງສະມາຊິກພັກ, ຂໍ້ຫ້າມຕ່າງໆຂອງສະມາຊິກພັກ, ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ແລະ ເອກະສານສຳຄັນຕ່າງໆ. ຈຸດປະສົງໃນການຝຶກອົບຮົມໃນຄັ້ງນີ້ກໍເພື່ອເຮັດໃຫ້ມະຫາຊົນກ້າວໜ້າດີເດັ່ນເປົ້າໝາຍທີ່ຈະຂະຫຍາຍເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ ໄດ້ຮັບຮູ້ເຂົ້າໃຈກ່ຽວກັບມາດຕະຖານເງື່ອນໄຂມະຫາຊົນຜູ້ທີ່ຈະເຂົ້າເປັນສະມາຊິກພັກ ເພື່ອເຮັດໃຫ້ມະຫາຊົນກ້າວໜ້າດີເດັ່ນທີ່ຈະຂະຫຍາຍເຂົ້າເປັນສະມາຊິກພັກ ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີມາດຕະຖານເງື່ອນໄຂຄົບຖ້ວນ ແລະ ມີຄວາມຕື່ນຕົວສະໝັກໃຈເຂົ້າເປັນສະມາຊິກຂອງພັກປະຊາຊົນປະຕິວັດລາວ ເພື່ອເພີ່ມກຳລັງແຮງສູ້ຮົບໃຫ້ແກ່ພັກນັບມື້ນັບຫຼາຍຂຶ້ນ.